ວຽກງານຢູ່ທີ່ນະຄອນຫຼວງພະບາງ ກໍໄດ້ມີການຄວ້າລາງວັນໃຫຍ່ລະດັບໂລກ ດ້ານການທ່ອງທ່ຽວແບບຍືນຍົງຢູ່ທີ່ດູໄບ ສະຫະລັດອາຣັບເອມິເຣດ. ຈະເປັນແນວໃດ ຕິດຕາມເບິ່ງພ້ອມໆກັນ. ເຊິ່ງຢູ່ທີ່ນີ້ນະຄອນຫຼວງພະບາງໄດ້ສ້າງປະຫວັດສາດຄັ້ງທຳອິດທີ່ສຳຄັນ ດ້ວຍການຄວ້າລາງວັນຈຸດໝາຍປາຍທາງການທ່ອງທ່ຽວຍືນຍົງຂອງໂລກ ໃນລະດັບຂັນເງິນສຳລັບປີ 2025 ຈົນເຖິງປີ 2027. ເຊິ່ງວ່າພິທີມອບລາງວັນໃນຄັ້ງນີ້ແມ່ນໄດ້ຈັດຂຶ້ນໃນງານສຳມະນາຈຸດໝາຍປາຍທາງການທ່ອງທ່ຽວຍືນຍົງປະຈຳປີ 2025 ຢູ່ທີ່ນະຄອນດູໄບ ປະເທດສະຫະລັດອາຣັບເອມິເຣດ. ແລະ ໃນງານຄັ້ງນີ້ ທ່ານຜູ້ຊົມ ເຂົ້າຮ່ວມຮັບລາງວັນໃນຄັ້ງນີ້ ໂດຍການນຳພາຂອງທ່ານປະລິນຍາເອກ ນາງ ສຸດາພອນ ຄົມທະວົງ ຫົວໜ້າພະແນກວັດທະນະທຳ ແລະ ທ່ອງທ່ຽວຂອງແຂວງຫຼວງພະບາງ ພ້ອມກັບຄະນະ. ແລະ ສຳລັບລະດັບລາງວັນຂັນເງິນ ເປັນຂັ້ນທີ່ສູງກວ່າລາງວັນທັອບ 100 ຂອງສະຕໍຣີຢູ່ທີ່ຫຼວງພະບາງ ທີ່ເຄີຍໄດ້ຮັບໃນປີທີ່ຜ່ານມາ ແລະ ກໍພ້ອມດຽວກັນນັ້ນ ລາງວັນນີ້ຍັງໄດ້ຮັບການຢັ້ງຢືນຈາກອົງການທ່ອງທ່ຽວສີຂຽວ ທີ່ຖືກຮັບຮອງໂດຍສະພາການທ່ອງທ່ຽວໂລກ ຫຼື GSTC. ສ່ວນລະດັບຂັ້ນລະກັບລາງວັນດັ່ງກ່າວ ປະກອບມີລະດັບຄື ຂັນທອງແດງ, ຂັນເງິນ, ຂັນຄຳ, ຂັນຄຳຂາວ ແລະ ການຢັ້ງຢືນທີ່ເປັນຈຸດໝາຍປາຍທາງທີ່ຍືນຍົງນັ້ນເອງ, ເອີ້ນໄດ້ວ່າເປັນຂັ້ນທີ່ສູງກວ່າລາງວັນທັອບ 100 ສະຕໍຣີ ທີ່ແຂວງຫຼວງພະບາງ. ເຊິ່ງໃນນີ້ແມ່ນການໄດ້ຮັບລາງວັນຄັ້ງທຳອິດຂອງປະເທດລາວ ແລະ ເປັນປະເທດທຳອິດທີ່ຢູ່ໃນກຸ່ມ CLMV ເຊິ່ງມີທັງກຳປູເຈຍ, ລາວ, ມຽນມາ ແລະ ຫວຽດນາມນັ້ນເອງ ທີ່ໄດ້ຮັບລາງວັນດັ່ງກ່າວ. ເປົ້າໝາຍຕໍ່ໄປ, ທ່ານປະລິນຍາເອກ ນາງ ສຸດາພອນ ຄົມທະວົງ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຫຼວງພະບາງ ກໍໄດ້ເປີດເຜີຍວ່າ ແຜນການໃນປີ 2026 ແມ່ນຈະສຸມໃສ່ປັບປຸງຕາມມາດຕະຖານເພີ່ມເຕີມ ເພື່ອຂໍການຢັ້ງຢືນໃນຂັ້ນສູງກວ່າໃນອະນາຄົດນັ້ນເອງ. ເຊິ່ງວ່າລາງວັນນີ້ສະແດງໃຫ້ເຫັນເຖິງຄວາມພະຍາຍາມໃນການປົກປັກຮັກສາມໍລະດົກໂລກ ແລະ ການພັດທະນາການທ່ອງທ່ຽວທີ່ມີຄຸນນະພາບສູງຕາມຫຼັກການຍືນຍົງ ຂອງອົງການປົກຄອງແຂວງ, ນະຄອນ ແລະ ບັນດາພາກສ່ວນທີ່ກ່ຽວຂ້ອງ ທີ່ໄດ້ໃຫ້ສຳຄັນ ຂໍອະໄພ ແລະ ກໍເປັນຂອງອົງການປົກຄອງແຂວງ, ນະຄອນ ແລະ ບັນດາພາກສ່ວນທີ່ກ່ຽວຂ້ອງ ທີ່ໄດ້ໃຫ້ຄວາມສຳຄັນຕະຫຼອດມານັ້ນເອງ. ເຊິ່ງລາງວັນນີ້ກໍຖືໄດ້ວ່າເປັນລາງວັນທຳອິດຂອງປະເທດລາວ ແລະ ກໍເປັນລາງວັນທາງດ້ານການທ່ອງທ່ຽວຍືນຍົງຂອງທາງແຂວງຫຼວງພະບາງ ທີ່ໄດ້ຄວ້າຮັບລາງວັນນີ້ໄປເນາະທ່ານຜູ້ຊົມ. ອັນນີ້ພວກເຮົາກໍຕ້ອງຂໍສະແດງຄວາມຍິນດີ ແລະ ກໍພາກພູມໃຈທີ່ພວກເຮົາກໍໄດ້ເກີດເປັນຄົນລາວນຳກັນເນາະທ່ານຜູ້ຊົມ. ທັງໝົດກໍຕ້ອງຂໍຂອບໃຈທັງພາບ ແລະ ຂໍ້ມູນຂ່າວຄັ້ງນີ້ຈາກທາງມີເດຍລາວ.